ພິທີມອບຮັບໜ້າທີ່ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງສີໂຄດຕະບອງ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ພ້ອມທັງປະກາດສ້າງຕັ້ງກົງຈັກການຈັດຕັ້ງ ແລະ ບຸກຄະລາກອນ. ສຳລັບພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ສິງຫາ 2026 ຢູ່ທີ່ສະໂມສອນເມືອງດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ທະນົງໄຊ ຄຸດໄພທູນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ. ໃນພິທີ, ທ່ານ ບຸນມີ ໄຊຍະວົງ ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງສີໂຄດຕະບອງ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ກ່າວລາໜ້າທີ່. ຈາກນັ້ນໄດ້ຜ່ານມະຕິຂອງຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ວ່າດ້ວຍການຮັບຮອງເອົາການສິ້ນສຸດການປະຕິບັດໜ້າທີ່ຂອງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ປະຈຳເຂດເລືອກຕັ້ງທີ 2 ເມືອງສີໂຄດຕະບອງ, ມະຕິວ່າດ້ວຍການແຕ່ງຕັ້ງຫົວໜ້າຄະນະສະມາຊິກສະພາເມືອງດັ່ງກ່າວ ແລະ ໄດ້ມອບມະຕິຕົກລົງໃຫ້ທ່ານ ບຸນມີ ໄຊຍະວົງ ໂດຍການມອບຂອງທ່ານ ທະນົງໄຊ ຄຸດໄພທູນ. ກອງປະຊຸມໄດ້ປະກາດການແຕ່ງຕັ້ງທ່ານ ອິນປອງ ທຸມມາ ເລຂາພັກເມືອງ ເປັນຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 2 ເມືອງສີໂຄດຕະບອງ, ທ່ານນາງ ສີສຸດາ ເພັງພົງສະຫວັດ ຄະນະປະຈຳພັກເມືອງ ເປັນຮອງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 2 ເມືອງສີໂຄດຕະບອງ. ເຫັນດີສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນເມືອງດັ່ງກ່າວ. ເຫັນດີຮັບຮອງເອົາໂຄງປະກອບກົງຈັກການຈັດຕັ້ງ, ເຊິ່ງປະກອບມີສອງໜ່ວຍງານ ຄືໜ່ວຍງານຄົ້ນຄວ້າສັງລວມ ແລະ ໜ່ວຍງານບໍລິຫານການເງິນ. ໃນນີ້ ເຫັນດີແຕ່ງຕັ້ງທ່ານ ຄຳອຸ່ນ ສີວິໄລສິດ ເປັນຫົວໜ້າຫ້ອງການດັ່ງກ່າວ. ຈາກນັ້ນກໍໄດ້ມີພິທີມອບຂໍ້ຕົກລົງມະຕິ ແລະ ເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 2 ເມືອງສີໂຄດຕະບອງ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ພ້ອມດຽວກັນນີ້, ໃນພິທີຍັງໄດ້ຜ່ານຂໍ້ຕົກລົງແຕ່ງຕັ້ງທ່ານນາງ ສຸດາໄລ ມະໂນທຳ ເປັນຮອງຫົວໜ້າຫ້ອງການດັ່ງກ່າວ, ທ່ານ ຈັນທະວີ ພິມມະສອນ ເປັນຫົວໜ້າໜ່ວຍງານຄົ້ນຄວ້າສັງລວມ ແລະ ທ່ານນາງ ສົມສຸດາ ສຸວັນນະສານ ເປັນຫົວໜ້າໜ່ວຍງານບໍລິຫານການເງິນ. ໃນພິທີທີ່ມີຄວາມໝາຍຄວາມສຳຄັນດັ່ງກ່າວນີ້, ຜູ້ເຂົ້າຮ່ວມຍັງໄດ້ຮັບຟັງ ແລະ ຄຳເຫັນໂອ້ລົມ ທິດຊີ້ນຳຈາກຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ເພື່ອເປັນເຂັມທິດຍ່າງທາງໃນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍວຽກງານຕ່າງໆ ຮັບໃຊ້ປະຊາຊົນພາຍໃນເມືອງສີໂຄດຕະບອງ ໃຫ້ມີປະສິດທິພາບສູງສຸດ. ຕອນທ້າຍຂອງພິທີ, ຄະນະປະທານ ແລະ ຜູ້ເຂົ້າຮ່ວມ ຍັງໄດ້ຮ່ວມພິທີເປີດປ້າຍຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງສີໂຄດຕະບອງຢ່າງເປັນທາງການ ແລະ ກໍໄດ້ມີການຢ້ຽມຊົມຫ້ອງການດັ່ງກ່າວນີ້ຕື່ມອີກນັ້ນເອງ, ທ່ານຜູ້ຊົມ.